ປັນບ່ອນເນາະ ຍ້າຍໄປເລີຍ. ຄຳຖາມຂໍ້ທີໜຶ່ງ ໄມ້ໄຜ່ທີ່ເກີດຢູ່ຕາມຕີນພູ ແລະ ດົງມີໄມ້ຫຍັງແດ່? ໄມ້ໄຜ່ທີ່ເກີດຢູ່ຕາມຕີນພູ ແລະ ດົງມີ ໄມ້ເຮ້ຍ, ໄມ້ພາງ, ໄມ້ພົກ, ໄມ້ຊາງ ແລະ ອື່ນໆ ເນາະຫຼານ. ຂໍ້ທີສອງ ຢູ່ຕາມບ້ານເພິ່ນມັກປູກໄມ້ໄຜ່ຊະນິດໃດ? ຢູ່ຕາມບ້ານແມ່ນເພິ່ນມັກປູກໄມ້ໄຜ່ຄື ໄມ້ຊາງໄພ, ໄມ້ຮວກ, ໄມ້ບົງຫວານ, ໄມ້ຊາງຄຳເນາະ. ຂໍ້ທີສາມ ໄມ້ໄຜ່ໃຊ້ເຮັດຫຍັງແດ່? ໄມ້ໄຜ່ແມ່ນເຮົາໃຊ້ ໜຶ່ງ ເຮັດຝາປູເຮືອນເນາະ, ຝາແອ້ມ, ແຕະຮົ້ວກະບຸງ, ໝວກກະດົງ, ລອກ, ໄຊ, ຊຸ່ງ, ເຄິ່ງເນາະ. ອັນນີ້ແມ່ນໄມ້ໄຜ່ທີ່ເຮົາໃຊ້ເຮັດແຕ່ລະຢ່າງເນາະ. ນີ້ເຮົາຈະມາເຂົ້າອ່ານເປັນຄຳ ແລະ ວະລີເນາະ. ສາວຄູຈະອ່ານໃຫ້ພວກຫຼານກ່ອນ ແລ້ວຫຼັງຈາກນັ້ນມາອ່ານນຳຫຼັງສາວຄູເນາະ. ອ່ານເປັນຄຳ ແລະ ວະລີ. ແລະ ຄື ສະນັ້ນ ກໍຄື ແລະ ອື່ນໆ ນອກຈາກນັ້ນ ນອກຈາກນີ້ ພ້ອມກັນນັ້ນ. ສາວຄູອ່ານແລ້ວເນາະ, ແລ້ວບັດນີ້ພວກຫຼານອ່ານນຳຫຼັງສາວຄູເດີ. ອ່ານເປັນຄຳ ແລະ ວະລີ. ແລະ ຄື ສະນັ້ນ ກໍຄື ແລະ ອື່ນໆ ນອກຈາກນັ້ນ ນອກຈາກນີ້ ພ້ອມກັນນັ້ນ. ອ້າວ ບັດນີ້ເຮົາຈະມາເຂົ້າອ່ານເປັນປະໂຫຍກເນາະ. ພວກຫຼານຕັ້ງໃຈຟັງສາວຄູອ່ານເນາະ. ອ່ານເປັນປະໂຫຍກ. ຂໍ້ທີໜຶ່ງ ໄມ້ໄຜ່ມີຫຼາຍຊະນິດ ແລະ ແຜ່ຫຼາຍໃນປະເທດເຮົາ. ຂໍ້ທີສອງ ເພິ່ນເອົາໄມ້ໄຜ່ມາສານເຮັດເຄື່ອງໃຊ້ຕ່າງໆ. ຂໍ້ທີສາມ ໄມ້ໄຜ່ມີປະໂຫຍດຫຼວງຫຼາຍຕໍ່ການດຳລົງຊີວິດຂອງຄົນເຮົາ. ຂໍ້ທີສີ່ ພວກເຮົາພາກັນປູກໄມ້ໄຜ່ ແລະ ໄມ້ຊະນິດອື່ນໆ. ສາວຄູອ່ານແລ້ວເນາະ, ໃນອ່ານເປັນປະໂຫຍກແລ້ວ ພວກຫຼານອ່ານນຳສາວຄູເດີບັດນີ້ເດີ. ອ່ານເປັນປະໂຫຍກ. ຂໍ້ທີໜຶ່ງ ໄມ້ໄຜ່ມີຫຼາຍຊະນິດ ແລະ ແຜ່ຫຼາຍໃນປະເທດເຮົາ. ຂໍ້ທີສອງ ເພິ່ນເອົາໄມ້ໄຜ່ມາສານເຮັດເຄື່ອງໃຊ້ຕ່າງໆ. ຂໍ້ທີສາມ ໄມ້ໄຜ່ມີປະໂຫຍດຫຼວງຫຼາຍຕໍ່ການດຳລົງຊີວິດ. ຂອງຄົນເຮົາ. ຂໍ້ທີສີ່